ສະບາຍດີເພື່ອນທຸກຄົນເນາະ. ວັນນີ້ຊິມາຫ້າງແຮ້ວໄກ່ເນາະ, ຫ້າງແຮ້ວໄກ່ປ່າ ເພາະວ່າດົນແລ້ວບໍ່ໄດ້ຫ້າງ ແລ້ວກໍບໍ່ໄດ້ເຄີຍເອົາລົງຈັກເທື່ອ. ນີ້ເປັນຄັ້ງແລກຊິເອົາລົງຢູທູບ. ແຮ້ວນີ້ກໍຊິເປັນແຮ້ວເບິ່ງຕາມຢູທູບເນາະ. ຊິລອງເຮັດຄືເພິ່ນເບິ່ງມັນຊິໄດ້ບໍ່. ເລາະຫ້າງແຖວນີ້ມັນເຫັນຮອຍໄກ່ເຂ່ຍຫຼາຍຢູ່. ຢູ່ນີ້ມັນຊິເປັນປ່າໄມ້ ປ່າໄມ້ໄຜ່ ໄມ້ກະສະ ແລະ ຕີນເປັນຕີນຜາ. ລອງມາຫ້າງເບິ່ງ ເພາະວ່າຢູ່ນີ້ໄກ່ມັນກະຂັນດີ ຮ້ອງດີ ເພາະວ່າກາຍໄປມາກະເຫັນຢູ່ ແຕ່ບໍ່ໄດ້ມາໃສ່. ມື້ນີ້ມີໂອກາດຊິລອງມາໃສ່ເບິ່ງ ແລ້ວມັນຊິໝານບໍ່ ແລະ ມີຫຍັງຊິລົງໃຫ້ເບິ່ງອີກລອບໜຶ່ງເດີ. ຈາກຫ້າງແລ້ວ ແລ້ວກໍຊິມາຢາມ ແລ້ວກໍຊິລົງໃຫ້ເບິ່ງວ່າມັນຊິໄດ້ບໍ່. ຢູ່ນີ້ອາກາດເຢັນດີ ໄກ່ກໍຄືຊິມັກຢູ່ ເພາະວ່າມັນເປັນຕີນຜາ.